ກີດເຫດໄຟໄໝ້ເຮືອນຢູ່ບ້ານວັດອາມາດ ເຮັດໃຫ້ມີຜົນເສຍຫາຍ 900 ລ້ານກວ່າກີບ. ໃນເວລາປະມານ 20 ໂມງ 15 ນາທີ ຂອງວັນທີ 9 ກໍລະກົດ 2019 ນີ້ ໄດ້ເກີດເຫດໄຟໄໝ້ເຮືອນຂອງພະນັກງານ ຢູ່ບ້ານວັດອາມາດ ເມືອງຈຳປາສັກ ແຂວງຈຳປາສັກ ເຮັດໃຫ້ມີຜົນເສຍຫາຍທັງໝົດສອງຫຼັງ. ຕາມການລາຍງານຂອງເຈົ້າໜ້າທີ່ ປກສ ເມືອງຈຳປາສັກ ໃຫ້ຮູ້ວ່າ ເຮືອນຫຼັງທີໜຶ່ງທີ່ຖືກໄຟໄໝ້ ແມ່ນເປັນເຮືອນຂອງທ້າວ ທອງຫຼ້າ ໂຄດພິບູນ ອາຍຸ 47 ປີ ອາຊີບພະນັກງານ ແລະ ຫຼັງທີສອງແມ່ນເຮືອນຂອງທ້າວ ຄຳມະນີ ລັດຕະນະ ອາຍຸ 49 ປີ ອາຊີບພະນັກງານ ເຊິ່ງເປັນເຮືອນສອງຊັ້ນ, ຊັ້ນໜຶ່ງປູນ ແລະ ຊັ້ນສອງເຮັດດ້ວຍໄມ້, ທັງສອງຫຼັງ, ເຊິ່ງຈຸດຂອງໄຟໄໝ້ໄດ້ເລີ່ມໄໝ້ຈາກເຮືອນຫຼັງທີໜຶ່ງ ຊັ້ນສອງ ບໍລິເວນຫ້ອງໄຫວ້ພະ ແລະ ໄດ້ລຸກລາມໄປໄໝ້ເຮືອນຫຼັງທີສອງ. ຈາກນັ້ນເຈົ້າຂອງເຮືອນຈຶ່ງໄດ້ປະສານຂໍຄວາມຊ່ວຍເຫຼືອຈາກປະຊາຊົນພາຍໃນບ້ານ, ອຳນາດການປົກຄອງບ້ານ, ເຈົ້າໜ້າທີ່ພະແນກສະກັດກັ້ນ ແລະ ມອດໄຟ ປກສ ແຂວງຈຳປາສັກ ແລະ ເຈົ້າໜ້າທີ່ ປກສ ເມືອງສຸຂຸມາ ຮ່ວມກັນດັບມອດ. ມີລົດດັບເພີງເຂົ້າມາມອດໄຟທັງໝົດສີ່ຄັນ ແລະ ໃຊ້ເວລາ 30 ນາທີຈຶ່ງສາມາດຄວບຄຸມເພີງໄວ້ໄດ້. ລວມມູນຄ່າເສຍຫາຍຈາກການເກີດໄຟໄໝ້ໃນຄັ້ງນີ້ທັງໝົດ 903 ລ້ານ 33 ພັນກີບ ແລະ ໂຊກດີບໍ່ມີຜູ້ໄດ້ຮັບບາດເຈັບ ແລະ ເສຍຊີວິດ. ຜ່ານການສືບສວນເບື້ອງຕົ້ນ, ທາງເຈົ້າໜ້າທີ່ທີ່ກ່ຽວຂ້ອງຄາດວ່າ ສາເຫດທີ່ພາໃຫ້ເກີດໄຟໄໝ້ ແລະ ຜົນເສຍຫາຍໃນຄັ້ງນີ້ ແມ່ນເກີດຈາກການໄຕ້ທູບທຽນບູຊາ ແລະ ລືມມອດ ຈຶ່ງເປັນສາເຫດໃຫ້ເກີດໄຟໄໝ້ເຮືອນຂຶ້ນ. ຕໍ່ກັບເຫດການດັ່ງກ່າວ ຈຶ່ງຮຽກຮ້ອງໃຫ້ພໍ່ແມ່ປະຊາຊົນທຸກຊັ້ນຄົນທີ່ດຳລົງຊີວິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈົ່ງພ້ອມກັນມີສະຕິລະມັດລະວັງໃນການນຳໃຊ້ຟືນໄຟ. ຖ້າພວກເຮົາປະໝາດຂາດສະຕິ ກໍຈະເຮັດໃຫ້ສູນເສຍວັດຖຸຊັບສິນມີຄ່າ ຫຼື ຮ້າຍແຮງໄປກວ່ານັ້ນ ອາດເສຍຊີວິດໄດ້. ສະນັ້ນຈຶ່ງພ້ອມກັນມີສະຕິ ແລະ ປ້ອງກັນ ເພື່ອບໍ່ໃຫ້ເກີດເຫດການຄືດັ່ງກ່າວນີ້ເກີດຂຶ້ນ.